ຄັນຕ້ອງຄືການຮຽນຮູ້. ວ່າອີງຕາມຈຸດປະສົງເນາະ ກໍຄື ດຽວນີ້ຂ້າພະເຈົ້າຈະຂໍຍົກບົດຮຽນຫຍໍ້ໆເນາະ ສະພາບລວມກ່ຽວກັບ ເຮົາຊິເຂົ້າບົດຮຽນບົດໜຶ່ງ ບົດສອງ ບົດສາມນັ້ນເນາະ ມັນຈະມີຢູ່ຫົກບົດ ໃນການຝຶກອົບຮົມເຮົາຄັ້ງນີ້ເນາະ ແຕ່ວ່າ ໂຕນີ້ເປັນຈຸດປະສົງຫຼັກຂອງການຝຶກອົບຮົມເນາະ ກໍຄືເປັນຈຸດຂອງການຝຶກອົບຮົມເຮືອນຮົ່ມເນາະ ກໍຄືອັນທີໜຶ່ງ ເວົ້າເລື່ອງເພື່ອຄວາມຕ້ອງການການປູກພືດຜັກໄດ້ທຸກລະດູການເນາະ ອັນນີ້ຂໍ້ດີມັນເດ້ເນາະ ແມ່ນບໍ່? ຂໍ້ດີມັນເນາະ. ອັນທີສອງ ລະເພື່ອຕ້ອງການປູກພືດຜັກໃຫ້ໄດ້ຕາມຄວາມຕ້ອງການ ຫຼື ເປັນຜັກທີ່ປອດສັດຕູພືດເນາະ ປອດສັດຕູພືດແນວໃດ? ຖ້າວ່າເຮົາມີເຮືອນຮົ່ມແລ້ວ ເຮົາຊິເຮັດແນວໃດໃຫ້ມັນປອດສັດຕູພືດເນາະ? ເຫັນຢູ່ເນາະ ເຟສ ເຫັນບໍ່? ເຂົາປູກຜັກອໍແກນິກເນາະ ຜັກອໍແກນິກ ຫຼືວ່າຜັກແມ່ນເຂົາປູກຢູ່ໂປ່ງແມ່ນຫຍັງເນາະ ເຂົາຈະກາງມຸ້ງເນາະ ແຕ່ເຮົາບໍ່ກາງມຸ້ງເນາະ ເພື່ອສ້າງເປັນທຸລະກິດ ຫຼືວ່າປູກຜັກເປັນສິນຄ້າ. ຖ້າວ່າເຮົາເຮັດເປັນເຮືອນຮົ່ມ ເຮົາສາມາດປູກໄດ້ສອງລະດູເນາະ ປູກໄດ້ຕະຫຼອດປີເດີເນາະ. ຫຼືວ່າເປັນການສຶກສາ ການທົດລອງ. ຄາດໝາຍການກໍຄື ໜຶ່ງ ແມ່ນການຮຽນຮູ້ການສ້າງເຮືອນຮົ່ມເນາະ ອັນທີໜຶ່ງເນາະ ເຮົາຕ້ອງຮູ້ວິທີການສ້າງເຮືອນຮົ່ມ ສ້າງແນວໃດເນາະ ລະບົບເຮືອນຮົ່ມມັນຊິເປັນລະບົບແນວໃດເນາະ. ອັນທີສອງກໍຄືການຮຽນຮູ້ການປູກຜັກຢູ່ໃນເຮືອນຮົ່ມເນາະ ການນຳໃຊ້ເຕັກນິກ ຫຼືວ່າແມ່ນຫຍັງຕ່າງໆເນາະ ຢູ່ໃນເຮືອນຮົ່ມເຮົາ ເຕັກນິກການປູກຜັກເນາະ ວິທີການຜະລິດນ້ຳສະກັດຊີວະພາບ. ໂຕນີ້ເປັນເວົ້າເລື່ອງການຄັດເລືອກພື້ນທີ່ເນາະ ການຄັດເລືອກພື້ນທີ່ເນາະ ເປັນພາບລວມໆ ກໍຄື ຢູ່ໃນສວນຜັກ ຈະບໍ່ແມ່ນຢູ່ໃນເຮືອນຮົ່ມ ຫຼືວ່າຢູ່ໃນເຮືອນຮົ່ມກໍຕາມເນາະ ເພາະວ່າພື້ນທີ່ເຮົາຕ້ອງເປັນພື້ນທີ່ທີ່ຮາບພຽງ ຫຼືວ່າຈະເປັນຄ້ອຍຊັນເລັກນ້ອຍເນາະ ອີງໃສ່ຈຸດປະສົງເຮົາຈະປູກຜັກຊະນິດໃດ ໂຕນີ້ເນາະ. ຄັນຖ້າວ່າຈຸດປະສົງເຮົາປູກຜັກກິນໝາກເນາະ ຄືຕາມໃບປະເມີນເຮົາເນາະ ຜັກກິນໝາກມີຫຍັງແດ່ ຜັກໃຫ້ຫົວມີຫຍັງແດ່ ແມ່ນບໍ່? ແລ້ວກໍບໍ່ມີນ້ຳຂັງເນາະ ຢູ່ໃກ້ເສັ້ນທາງ ບໍ່ມີລົມພັດແຮງ. ຖ້າມີລົມພັດແຮງເປັນແນວໃດ? ເຮືອນຮົ່ມກໍເພເນາະ ກໍຫັກເນາະ ບໍ່ຢູ່ກ້ອງຕົ້ນໄມ້ເນາະ ໃກ້ກັບແຫຼ່ງນ້ຳ ສຳຄັນກັບໃກ້ກັບແຫຼ່ງນ້ຳ. ຖ້າວ່າມັນໃກ້ມັນເປັນແນວໃດ? ໃຊ້ຕົ້ນທຶນສູງເນາະ ໄດ້ຕໍ່ທໍ່ ໃຊ້ໄຟຟ້າ ຜູ້ໃດສະດວກປ່ອຍມາເລີຍກໍໄດ້. ໂຕນີ້ເປັນລະບົບເຮືອນຮົ່ມເນາະ ລະບົບເຮືອນຮົ່ມມັນຈະມີສອງຊັ້ນຂະໜາດ ເພາະວ່າອັນນີ້ກໍທີມງານເພິ່ນໄດ້ກະກຽມແລ້ວ ພາຍຫຼັງເຮົາເວົ້າເລື່ອງທິດສະດີແລ້ວ ເຮົາກໍຈະໄດ້ລົງຈັດຕັ້ງປະຕິບັດພາກສະໜາມເນາະ. ນ້ອຍສຸດກໍຕ້ອງແມ່ນ 4 ແມັດເນາະ ຖ້າເຮົາເຮັດກວ້າງຫຼາຍກໍເວົ້າເລື່ອງໂຄງສ້າງຈະບໍ່ໝັ້ນຄົງ ເຮົາເອົາມາເຮັດເນາະ ມັນຈະມີການຖືກລົມພັດແມ່ນຫຍັງກໍຊິຫັກໄດ້ງ່າຍເນາະ ຕົ້ນທຶນກໍຊິສູງເນາະ. ຄວາມຍາວແທ້ກໍອີງໃສ່ຄວາມເໝາະສົມເນາະ ຊິມັກຍາວສ່ຳໃດເນາະ ກວ້າງແທ້ກໍບໍ່ໃຫ້ຕ່ຳ ຕ່ຳສຸດກໍຢູ່ໃນ 4 ແມັດ 4 ແມັດເຮົາກໍຈະໄດ້ຢູ່ສາມງານເນາະ ສາມງານຜັກຢູ່ໃນເຮົາ. ບັດນີ້ຊະນິດຜັກທີ່ເຮົາສາມາດປູກໄດ້ຢູ່ໃນເຮືອນຮົ່ມກໍມີຫຼາຍໆຊະນິດເນາະ ອັນຫຼັກໆ ແລ້ວຍາມຝົນນີ້ ເປັນຫຍັງເຮົາເຮັດເຮືອນຮົ່ມ ຫຼືວ່າປູກຜັກໃນຝົນ? ລາຄາຜັກທີ່ດີນີ້ມັນຈະມີຢູ່ ຍົກໃຫ້ເຫັນນີ້ຈະມີຜັກສະຫຼັດ ຫອມປ້ອມ ຫອມບົ່ວ. ແລ້ວບັດນີ້ກ່ຽວກັບອາຫານ ຫຼືວ່າເປັນຝຸ່ນປຸຍທີ່ເຮົາຈະນຳໃຊ້ຢູ່ໃນການປູກພືດຜັກ ແລະ ຢູ່ໃນເຮືອນຮົ່ມ ຫຼືນອກເຮືອນຮົ່ມເນາະ ມັນຈະໃຊ້ຢູ່ສາມສີ່ຈຳພວກນີ້ເນາະ ກໍຄືມູນສັດເນາະ ມູນສັດທີ່ມີມູນງົວ ມູນໝູເນາະ ເປັດ ໄກ່ ຫຼືວ່າຂີ້ເຈຍເນາະ. ແຕ່ເຮົາຕ້ອງໄດ້ຈຳແນກເນາະ ໃຫ້ພວກເຈົ້າຈຳແນກ ໃຫ້ພວກເຈົ້າຄິດວ່າ ມູນສັດບໍ່ແມ່ນວ່າເຮົາໃຊ້ໄດ້ທຸກຢ່າງເນາະ ໃຊ້ໄດ້ທຸກຢ່າງຢູ່ ແຕ່ວ່າການໃຫ້ຜົນຜະລິດ ຫຼືວ່າໃຫ້ຄວາມງອກງາມນີ້ ມັນຈະຕ່າງກັນເນາະ. ຄືຢູ່ໃນນີ້ເນາະ ຄືມູນຂີ້ງົວຂີ້ຄວາຍ ມັນໃຫ້ແຕ່ທາງໃບເນາະ ແຕ່ເປັນພືດໃຫ້ໝາກ ເຮົາສາມາດໃຫ້ໄດ້ບໍ່? ຄືໝາກຖົ່ວ ໝາກແຕງ ໝາກເລັ່ນຊີ້ເນາະ ໝາກເຂືອ ໝາກເຜັດ ໃຫ້ໄດ້ຄືກັນ ແຕ່ມັນຈະສາມາດດູດຊຶມ ຫຼືວ່າປຸງແຕ່ງເປັນອາຫານຂຶ້ນມາ ໃຫ້ໄດ້ແຕ່ທາງໃບ ໃຫ້ໃບຂຽວງາມເນາະ ແຕ່ໝາກຈະບໍ່ໄດ້ເຕັມຮ້ອຍເນາະ. ແລ້ວມູນຂີ້ໝູເນາະ ກໍແມ່ນເປັນສານທີ່ເລັ່ງໃບກັບດອກເນາະ. ແລ້ວບໍ່ໄດ້ໃຫ້ໝາກໃຫ້ຫົວ ວ່າເປັນມູນສັດທີ່ເປັນຂີ້ເປັດຂີ້ໄກ່ເນາະ ແມ່ນ ມັນຈະຕ່າງກັນເດ້ເນາະ. ກໍລະນີວ່າເຮົາປູກໝາກເຜັດໝາກເຂືອ ເຮົາເອົາສາມສີ່ຢ່າງນີ້ມາປະສົມກັນມາໃສ່ເນາະ ມັນຈະໃຫ້ໄດ້ທັງໃບ ທັງໝາກ ທັງດອກ ທັງຮາກເນາະ. ຖ້າວ່າກໍລະນີວ່າເຮົາປູກແຕ່ຜັກກາດ ເຮົາເອົາຂີ້ໄກ່ມາໃສ່ໄດ້ບໍ່? ໄດ້ເນາະ ໄດ້ຄືກັນ ງາມຄືກັນເນາະ. ແຕ່ວ່າຂີ້ເປັດຂີ້ໄກ່ເພິ່ນວ່າໃຫ້ຫົວກັບໃຫ້ໝາກເນາະ ເຮົາບໍ່ຄວນຈະເອົາມາໃສ່ກໍໄດ້ ເຮົາເອົາແຕ່ຂີ້ໝູກັບຂີ້ງົວເນາະມາໃສ່ ເຮົາກໍຊິບໍ່ໄດ້ເປືອງ ບໍ່ໄດ້ໄປຊອກມູນສັດຫຼາຍເນາະ. ບາດນີ້ຂີ້ເຈຍເນາະ ຂີ້ເຈຍນີ້ກໍຖືວ່າຄ່ອນຂ້າງຊອກຍາກແຫຼະເນາະ ເຮົາບໍ່ເວົ້າເຖິງມັນຊະເນາະ. ອັນນີ້ລະດັບໃຫຍ່ໆ ພຸ້ນເຮົາເຮັດໄດ້ຢູ່ເນາະ. ແລ້ວບາດນີ້ປະເພດປຸຍເນາະ ປຸຍນີ້ຂາຍຢູ່ຕາມບ້ານເຮົາສ່ວນຫຼາຍກໍຊິມີ 15-15 ເນາະ ປຸຍສູດສະເໝີກັບປຸຍ 46-00 ເນາະ ມີແຕ່ຈຳນວນນີ້ທີ່ມີຈຳໜ່າຍຢູ່ພາຍໃນ ເຮົາກໍສາມາດເອົາມານຳໃຊ້ ເຮົາເຮັດໄດ້ຢູ່ສວນເຮົາເນາະ ຈະເປັນເຂົ້ານາ ພືດຜັກ ທຸກຢ່າງໃຊ້ໄດ້ໝົດເນາະ. ແຕ່ວ່າເນາະ ປຸຍສູດສະເໝີນີ້ແມ່ນຈະເປັນພວກທີ່ໃຫ້ຫົວໃຫ້ໝາກ ຄືກັບຂີ້ເປັດຂີ້ໄກ່ເນາະ. 46-00 ນີ້ແມ່ນຈະໃຫ້ເປັນ ເຂົາເອີ້ນວ່າເປັນທາດດຽວ ຈະເລັ່ງແຕ່ໃຫ້ຄວາມຂຽວງາມ ໃຫ້ທັງໃບ ຄື 15-15 ນີ້ຈະປູກພືດຜັກນີ້ແມ່ນຈະເປັນຜັກໃຫ້ຫົວໃຫ້ໝາກ ໃຫ້ໃສ່ຢູ່ໃນກຽມດິນເນາະ ໃສ່ຢູ່ໃນຊ່ວງກຽມດິນ ເອົາກຽມດິນກ່ອນຈະປູກສອງສາມມື້ ເຮົາຕ້ອງເອົາປຸຍໂຕນີ້ໃສ່ກ່ອນ ແຕ່ສອງມື້ສາມມື້ເຮົາຈຶ່ງເອົາພືດຜັກເຮົາລົງເນາະ. ແລ້ວ 46-00 ນີ້ ເຮົາຈະໃສ່ຢູ່ໃນຊ່ວງເຮົາປູກໄດ້ 25 ມື້ເນາະ ຈະໃສ່ຢູ່ສອງຊ່ວງສາມຊ່ວງເນາະ ຕົວນັ້ນມັນຢູ່ໃນເຕັກນິກການຈັດຕັ້ງປະຕິບັດຂອງເພິ່ນເນາະ. ໃຫ້ນ້ອງນັກຮຽນເຮົາເຂົ້າໃຈເນາະ ເນາະ ໃຫ້ເຂົ້າໃຈຕົວລວມວ່າ ອັນນີ້ມູນສັດນີ້ເນາະ ເປັນສານອາຫານຕ່າງໆເນາະ ເປັນສານອາຫານທີ່ໃຫ້ແກ່ພືດເນາະ ພືດຜັກທີ່ເຮົາປູກ ແມ່ນເຮົາຕ້ອງໃຊ້ຝຸ່ນເນາະ ອັນນີ້ເປັນຝຸ່ນຂອງມູນສັດນີ້ເນາະ ໃຫ້ເຮົາເຂົ້າໃຈຕົວນີ້. ແລ້ວອັນນີ້ເປັນປຸຍເນາະ ທີ່ເຮົາໃສ່ຢູ່ໃນພືດຜັກເນາະ ອັນນີ້ເປັນປຸຍທີ່ເຮົາໃສ່ຢູ່ໃນພືດຜັກ ໃຫ້ເຮົາເຂົ້າໃຈຕົວນີ້ວ່າສອງອັນສອງຢ່າງທີ່ເຮົາໃສ່ເນາະ ພໍເຂົ້າໃຈເນາະ. ບໍ່ຄືສູດເລຂານະ ສູດເລຂາມັນຈົດເປັນສູດອອກມາເນາະ ຄັນເຮົາຈົດເປັນສູດອອກມາ ຕົວນີ້ກໍຄືກັນ ເຮົາມາໄລ່ສູດອັນນີ້ໃສ່ຢູ່ໃນພືດຜັກ ຄືເຮົາຮຽນພຶດສາເລຂາແມ່ນບໍ່ ຟີຊິກເນາະ ຮຽນ ມ.7 ແມ່ນບໍ່ ມັນກໍມີສູດຄືກັນເນາະ ແຕ່ນີ້ເຮົາບໍ່ຈຳເປັນຊິໄປໄລ່ ອັນນີ້ເພິ່ນໄລ່ມາໝົດແລ້ວ ມີແຕ່ເຮົາຊື້ມາໃສ່ ຮູ້ນຳໃຊ້ມັນ ເນາະ ໂຕນີ້ກັບໂຕນີ້ເນາະ. ອັນຫຼັກໆສາມຢ່າງຂອງເຮົາລະວ່າ ອັນທີໜຶ່ງເນາະ ຮູ້ວ່າພືດຜັກໃຫ້ໃບມີຫຍັງ ພືດຜັກທີ່ໃຫ້ໝາກມີຫຍັງ ແມ່ນບໍ່? ພືດຜັກທີ່ໃຫ້ຮາກມີຫຍັງເນາະ? ໃຫ້ຮາກກໍຄືເປັນພວກຫົວແຄຣອດເນາະ ພວກແມ່ນຜັກແມ່ນຫົວເຂົ້ານະເນາະ ຜັກບົ່ວ ຜັກທຽມບໍ ຫຼາຍໆອັນເນາະ. ໃຫ້ເຮົາຈື່ທີ່ສາມຊະນິດ ສີ່ຊະນິດເນາະ ແລ້ວກໍຮູ້ກັບການນຳໃຊ້ຝຸ່ນປຸຍເນາະ ຮູ້ສອງສາມຢ່າງກໍພໍແລ້ວ. ມື້ນີ້ກ່ຽວກັບອັນພືດຜັກເນາະ ຄືບົດຮຽນທີໜຶ່ງເນາະ ບົດຮຽນທີໜຶ່ງຂອງເວົ້າເນາະ ບົດຮຽນທີໜຶ່ງເພິ່ນເວົ້າເລື່ອງຄວາມໝາຍເນາະ ຄວາມໝາຍຂອງພືດເນາະ ຄຳຖາມເມື່ອກີ້ເນາະ ຄວາມໝາຍຂອງພືດເນາະ ທີ່ເກີດຂຶ້ນເອງຕາມທຳມະຊາດ ແລະ ພືດທີ່ເຮົາປູກ. ພືດທີ່ເກີດຂຶ້ນທຳມະຊາດນີ້ມີພືດຫຍັງແດ່? ຢູ່ກາງໄຮ່ກາງນາ ຢູ່ປ່າເນາະ ທີ່ເຮົາສາມາດເກັບເນາະ ໃນພາກສ່ວນຕ່າງໆຂອງພືດ ກໍເຊັ່ນ ມີໃບ ມີຮາກ ມີດອກ ໝາກ ຫົວເນາະ ແລ້ວກໍລຳຕົ້ນ. ເມື່ອກີ້ເພິ່ນຖາມແລ້ວເນາະ ພໍເຂົ້າໃຈເນາະ. ໃຫ້ເຮົາຈື່ແຕ່ສາມສີ່ຢ່າງນີ້ເນາະ ພືດນີ້ມັນຈະມີໃບເນາະ ຮາກ ດອກ ໝາກ ຫົວ ແລ້ວກໍລຳຕົ້ນ ທີ່ເຮົາສາມາດບໍລິໂພກໄດ້ ອັນນີ້ເນາະ ເຮົາປູກ. ຄວາມສຳຄັນຂອງມັນເນາະ ກໍຄືເປັນອາຫານເນາະ ເປັນອາຫານທີ່ຄົນເຮົາຕ້ອງການບໍລິໂພກໃນຊີວິດປະຈຳວັນເນາະ. ບໍ່ແມ່ນມີແຕ່ນ້ຳຊີ້ນເດ້ໂປຣຕີນເນາະ ຢູ່ຜັກກໍມີເນາະ ຜັກມັນຈະມີຫຼາຍໆຢ່າງເນາະ. ອາຫານຫ້າໝູ່ ເພິ່ນຍັງໃຫ້ກິນມີຜັກມີຊີ້ນເນາະ ກິນແຕ່ຜັກຫຼາຍກໍບໍ່ໄດ້ ກິນແຕ່ຊີ້ນຫຼາຍກໍບໍ່ໄດ້. ຜັກກໍບໍ່ແມ່ນກິນແຕ່ຜັກສຸກເນາະ ຕ້ອງກິນຜັກດິບແດ່ ຜັກສຸກແດ່. ອັນນີ້ເປັນຄວາມສຳຄັນທາງດ້ານເສດຖະກິດ ກໍຄືອີງໃສ່ຈຸດປະສົງຂອງເຮົາແຫຼະເນາະ. ຖ້າວ່າເຮົາປູກຢູ່ໃນເຮືອນຮົ່ມ ເຮົາເຮັດເພື່ອຫຍັງ? ເພື່ອບໍລິໂພກພາຍໃນຄອບຄົວ ຫຼືວ່າປູກເປັນເສດຖະກິດຄອບຄົວເນາະ. ບໍ່ແມ່ນເສດຖະກິດ ໂອ້ຍ ປູກແລ້ວໄປຂາຍໃຫຍ່ໆ ໃສ່ເຕັມລົດຮອນໄດເປັນ 10 ໂຕນ 20 ໂຕນ ມັນບໍ່ແມ່ນດອກເນາະ. ຈຳໜ່າຍຂາຍຢູ່ພາຍໃນບ້ານ. ການຈຳແນກພືດຜັກຕາມການໃຊ້ປະໂຫຍດ ມັນກໍມີຫຼາຍໆອັນເນາະ ກໍຄືອັນຜັກກິນໃບເນາະ ຜັກກິນໃບ ລຳຕົ້ນ ອີ່ຫຍັງກໍມີຫຼາຍຢ່າງ ຫຼາຍໆຢ່າງເນາະ ຜັກກາດ ຄະນ້າ ສະຫຼັດ ມີຕ່າງໆ. ອັນນີ້ຜັກຫຍັງ? ຮູ້ຢູ່ເນາະ ບາງຄົນກໍບໍ່ຮູ້ຄວາມເດ້ເນາະ. ໂຕໃດຜັກບຣອກໂຄລີ ຖາມອີກທີ. ມີບໍ່ຜັກບຣອກໂຄລີ? ມີໝາກເຜັດເນາະ. ໂຕຂາວ ໂຕຂາວບໍ່? ແມ່ນ. ອັນນີ້ບຣອກໂຄລີເນາະ ແມ່ນເນາະ. ອັນນີ້ກໍບຣອກໂຄລີຄືກັນ ແຕ່ອັນນີ້ກໍບຣອກໂຄລີຄືກັນເນາະ. ດຽວນີ້ມັນຈະມີສີມ່ວງອີກເນາະ ມັນຈະມີສີມ່ວງ ສີເຫຼືອງອີກເນາະ. ອັນນີ້ຈະເປັນໃຫ້ກິນໃບກິນດອກເນາະ. ອັນນີ້ກໍຄືເອີ້ນວ່າດອກຄືກັນເນາະ ດອກ ດອກເນາະ. ເດ້ ມັນວ່າຜັກກິນດອກເນາະ. ອັນນີ້ຜັກກິນໝາກເນາະ ກໍມີເນາະ. ອັນນີ້ຫົວເນາະ ອັນນີ້ຫົວ. ໂຕສີແດງໆຍາວໆ ມັນຜັກຫຍັງ? ໂອ້ ເປັນ ຕົວນີ້ເນາະ ສີແດງ ແຄຣອດເນາະ ເດັກນ້ອຍມັກສຸດເນາະ ອັນນີ້ເນາະ. ສຸກ ເສົາ ອາທິດ ຈັນ.